ເຊິ່ງມື້ນີ້ລາຄາຂອງບິດຄອຍແມ່ນລ່ວງລົງໄປປະມານ 5% ຫຼື ປະມານ 78,000 ດອນລາສະຫະລັດ. ເຊິ່ງຂ້ອຍກໍຄິດວ່ານີ້ອາດຈະເປັນໂອກາດໃນການທີ່ນັກລົງທຶນຄຣິບໂຕ ຫຼືວ່ານັກສະສົມຫຼຽນທັງຫຼາຍ ຈະໄດ້ມີໂອກາດທີ່ຈະເຂົ້າໄປຊ້ອນ ຫຼືວ່າເຂົ້າໄປຊື້ຫຼຽນໃນລາຄາຖືກ, ເພາະວ່າຊ່ວງນີ້ແມ່ນລາຄາຂອງຄຣິບໂຕເຄີເຣນຊີ ຫຼື ຕະຫຼາດຫຸ້ນຕ່າງໆ ລ້ວນແຕ່ລ່ວງລົງຢ່າງໜັກ. ເພາະສະນັ້ນ ນີ້ອາດຈະເປັນໂອກາດທີ່ດີທີ່ພວກເຮົາຈະໄດ້ຊື້ຫຼຽນທີ່ເຮົາມັກ ຫຼືວ່າເຮົາຈະໄດ້ເກັບຫຼຽນທີ່ເຮົາຕ້ອງການ ເກັບໄວ້ໃນໄລຍະຍາວ ໄດ້ຈຳນວນທີ່ມັນເພີ່ມຂຶ້ນນັ້ນເອງເນາະ. ແຕ່ທັງນີ້ທັງໃດ ການລົງທຶນລ້ວນແຕ່ມີຄວາມສ່ຽງ, ເພາະສະນັ້ນທຸກຄົນຕ້ອງສຶກສາກ່ຽວກັບສິນຊັບທີ່ເຮົາຈະລົງທຶນ ກ່ອນທີ່ເຮົາຈະລົງມືປະຕິບັດຕົວຈິງ ຫຼືວ່າກ່ອນທີ່ເຮົາຈະລົງທຶນນັ້ນເອງ.